ຫຼັກເອົາຢູ່ຫຼັກ 4 ພຸ້ນມາ. ເອົາ 70 ທາງເລີຍເນາະ. ທັກທາຍສະບາຍດີ ພີ່ໆ ນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ລະ ອີກເປັນມື້ໜຶ່ງ ທາງພໍ່ບ້ານພາເລາະໄດ້ປ່ຽນບັນຍາກາດເນາະ. ແຕ່ກ່ອນລະມີແຕ່ໄປເກັບພາບບັນຍາກາດ ຖ່າຍທຳໃຫ້ທ່ານຜູ້ຊົມເຫັນຢູ່ບຸນພະທາດສີໂຄດຕະບອງເນາະ. ແລ້ວກະມື້ນີ້ກະຖືວ່າປ່ຽນບັນຍາກາດ ວ່າຊິມາກິນເຂົ້າປ່າ ຫາປູຫາປາ ລະມາກະຍັງບໍ່ທັນຮອດໜອງເນາະ. ກຳລັງຫາທາງເຂົ້າໄປຢູ່ ເພາະວ່າປີນີ້ມັນກະຕ່າງປີກາຍເນາະ. ຄວາຍຕາຍບໍ່ຂຶ້ນມາແລ້ງເພິ່ນວ່າ. ປີກາຍນີ້ລະມັນເປັນທາງເຂົ້າ ຈົນຮອດກະໂຕສາຍໜອງເທົາ. ປີນີ້ມາເບິ່ງແລ້ວລະເລາະໄປໂງ່ມາຢູ່ນະ ມາເຮັດມີແຕ່ນາ ເພາະວ່າປະຊາຊົນເພິ່ນຊາວນາ ເພິ່ນຊາວນາແຊງ. ປີທີ່ຜ່ານມາລະເພິ່ນຍັງບໍ່ໄດ້ຊາວ ມາປີນີ້ລະມີແຕ່ທົ່ງໄຮ່ທົ່ງນາເປັນຄືຈັ່ງຊີ້ລະ. ແຕ່ຂ້ອຍເຫັນຢູ່ພຸ້ນລະ ຕີນຜາຕົວພຸ້ນລະ ມັນເປັນຫ້ວຍ ຊິບັ້ນບືນໄປພຸ້ນລະ. ເອົາ ຕິດຕາມເບິ່ງພ້ອມກັນເນາະ. ໃສ່ມອງ ໃສ່ມອງ ຮອດຫ້ວຍນ້ຳລຳຄອງແລ້ວ. ເຂົາກໍຊິໄດ້ກິນແຈ່ວມາແຕ່ເຮືອນບໍ່ຈັກເນາະ ທ່ານຜູ້ຊົມເອີຍ. ນ້ຳຍັງຫຼາຍ ນ້ຳຫຼາຍ ນ້ຳຫຼາຍ. ແຮ່ກໍຕິດແຕ່ບໍ່ເອົາມອງລົງ ເປັນຕຸ່ມເປັນໂງ່ນຂຶ້ນມາຢູ່ນະ. ໃສ່ມອງກ່ອນ ໃສ່ມອງກ່ອນ. ມາເດີ ມາເດີ ມາເດີ. ມີແຕ່ແໜ ທ່ານຜູ້ຊົມເອີຍ ໃຊ້ຍາກ. ມັນມີແໜຫຼາຍ. ອັນນີ້ຫວ່ານແຫກ່ອນ ທ່ານຜູ້ຊົມເອີຍ. ໃສ່ມອງແລ້ວລະ ບໍ່ໝັ້ນໃຈປານໃດໄດ໋ນຳມອງນະ. ໃຫ້ຕຸ່ມເບິ່ງ ອັນນີ້ກ່ອນ ສະລາມບົວນີ້ກ່ອນ. ຕຸ່ມເບິ່ງບົວນີ້ກ່ອນເດີ ຕຸ່ມເບິ່ງ ມີບໍ່ປາຫຼືບໍ່ມີ. ໝົດຄວາມສາມາດມັນບໍ່ໄດ້ແລ້ວ ເມືອແລ້ວທ່ານຜູ້ຊົມເນາະ. ຫຍຸ້ມຢູ່ ທ່ານຜູ້ຊົມເອີຍ. ວາງນີ້ລະ ຂວາມປ່າບົວນີ້ລະ. ໄດ້ບໍ່ເດ້? ມັນໄດ້ຫາວິທີນີ້ໄດ໋ ທ່ານຜູ້ຊົມເອີຍ. ຄັນວ່າບໍ່ຫາວິທີນີ້ລະບໍ່ໄດ້ ເພາະວ່ານ້ຳມັນຫຼາຍເດ້ເນາະ. ນ້ຳມັນຍັງ ຫວ່ານໃຫ້ກ່ອນເດີ. ເມື່ອກີ້ນີ້ໃສ່ມອງ ອັນນີ້ຫວ່ານແຫກ່ອນ ທັງແຫທັງມອງ ທ່ານຜູ້ຊົມເດີ. ຈັກຊິໄດ້ກິນກັບເຂົ້າງ່າຍຫຼືບໍ່ລະນະ. ໄປໜອງນັ້ນກໍບໍ່ມີ ໄປໜອງນີ້ກໍບໍ່ມີ. ລອດເບິດອັນນີ້ພຸ້ນ ເຕັ້ນດົງດັງດົງດັງ. ເອົາ ຖ້າໄດ້ລອດໄດ້ກໍລອດໄປເນາະ ຖ້າໄດ້ລອດບໍ່ໄດ້ກໍ ເອົາ ເປັນຈັ່ງໃດຊະ? ປານ້ອຍ ທ່ານຜູ້ຊົມ. ມັນບໍ່ໄດ້ ອັນນີ້ເພິ່ນຕ້ອງຄວາມຫົວຄວາມຫາງຢູ່ນະ ກະດຸ້ງ ກະດຸ້ງ ກະດຸ້ງ. ຜູ້ຍ່າຜູ້ຍິງມາເດີ ມາເອົາປາຢູ່ໜອງຜາຕີບ. ແຫນີ້ນະມັນແຫຊິວ ແຫທີ່ລະໄດ໋ ແຫປາຊິວ. ເປັນໃດ ບໍ່ໄດ້ຊູນເລີຍບໍ່? ໂອ້ຍ ຮະ ທ່ານຜູ້ຊົມເອີຍ ໄປໃສໜອງເທົາບໍ່ໄດ້. ມາໜອງໄມ້ ມາໜອງຫຍັງເຂົາຮ້ອງ ໜອງຜາຕີບນີ້ລະ ອັນນີ້ລະຜາຕີບລະເຂົາຮ້ອງນີ້ເດີ. ໜອງຜາຕີບ ຜາຕີບ ມາຂໍກິນຂີ້ເຫຍື້ອໃບຕອງນຳ ອັນນີ້ເພິ່ນນີ້ລະ. ໃຫ້ລູກໃຫ້ຫຼານໄດ້ ປົບໃຕ້ປົບເໜືອຢູ່ນີ້. ໂອ້ ໃສ່ໄໝ? ມາຮອດແລ້ວ. ເຮັດກິນ ເຮັດກິນ ທ່ານຜູ້ຊົມເອີຍ ເຮັດກິນງະທ່ຽງ ເຮັດກິນເຂົ້າງາຍທ່ຽງ. ນີ້ລະປານີ້ ຈັກປາໄປສັງ ໂຕກົມໆ ເຂົາວ່າປາຂາວປາກົມ. ໂອ້ ແກງຫຼາຍສົມຄວນໄດ໋ນີ້ໄດ໋. ສິເມັດວ່າ ສາມຄົນ ທີມງານນັກລ່າ ນັກລ່າອານານິຄົມ ນັກລ່າປາ ນັກລ່າປາ ນັກລ່າປາ. ບໍ່ໄດ້ລ່າແນວອື່ນດອກ ພໍ່ບ້ານພາເລາະແລ້ວ ຕື່ນມາແລ້ວໄປຫາກິນຕາມທຳມະຊາດ ພີ່ນ້ອງເອີຍ. ປາທຳມະຊາດ ປາທຳມະຊາດ ຫ້ວຍຮ່ອງຄອງບຶງ. ໂອ້ ໂຕພະນັນຕາຍກໍມີ ທ່ານຜູ້ຊົມເອີຍ. ແກງປາບໍ່? ມາ ຈັກຫັ້ນນະ ແກງປາກ່ອນ. ເພາະປາລົງບໍ່? ເອົານ້ຳໃສ່ກ່ອນ ມັນທຳມະດາ ມັນກໍຕ້ອງມັນ ໃສ່ນ້ຳສົດບໍ່? ໃສ່ນ້ຳສົດ ສົດນ້ຳໃສ່ ໃສ່ມະກອກເນາະ. ເພື່ອໃສ່ມະກອກເອົາ ເສຍລະ ສົດເປັນເຂົ້າຂົ້ວແຊບຢູ່ດອກມື້ນີ້. ເຂົ້າງ່າຍ 3 ໂມງແລ້ວບໍ່ແຊບບໍ່ທົນແລ້ວ. ພີ່ໆ ມາຢູ່ທາງພີ້ ທາງພຸ້ນມັນຄວັນພາຍເດ້. ໂອ້ຍ ມັນເນາະ ຕັກອອກກໍໄດ້. ໂອ້ຍ ທ່ານຜູ້ຊົມ ຂີ້ເຖົ້າໄຟ ຂີ້ເຖົ້າໄຟຫຼົວ ຕົກລົງໃສ່ໝໍ້ ແຊບແລ້ວເນາະ ທ່ານຜູ້ຊົມເນາະ. ຢ້ານບັດສົດແລ້ວກໍ ໂອ້ ກຳລັງແກງ ກຳລັງແກງ ທ່ານຜູ້ຊົມເອີຍ ບໍ່ໄດ້ເຮັດໄມ້ ບໍ່ໄດ້ເຮັດໄມ້ຄ້ຳ ຊ້ຳ ຕື່ມນ້ຳເນາະ. ຕື່ມຈັກໜ້ອຍ ເອົາ. ພໍ ເພື່ອປາມັນນັ້ນ ເພາະວ່າມັນມີປາຄໍ່ນຳເດີ. ມັນມີປາຄໍ່ນຳ ຢ້ານປາຄໍ່ບໍ່ສຸກຄັກ. ຊີມເບິ່ງ ຊີມເບິ່ງ ຊີມເບິ່ງ. ໂອ້ ຊີມເບິ່ງ. ໂອ້ ມັນຂະໜາດ. ປານີ້ມັນມັນໄດ໋ ປາໂຕກົມ. ໂອ້ ຄັກໆໆໆ. ເບິ່ງໂນດ ຈາງເຄັມ. ແຕ່ເຈົ້າຍັງ ພໍດີ ວ່າເຮົາຍັງບໍ່ໄດ້ຊີມເດ້ ເຮົາໄດ໋. ໂອ້ ຄັກແລ້ວ ພໍ່ບ້ານພາເລາະ. ຫາກ້ອນນັ້ນລະ ເລີຍ ວ່າມາຫາຊຸດກ້ອນນັ້ນ ບ່າວເປງເປັນຜູ້ເຮັດໃຫ້ກິນເນາະ. ໂອ້ ມີແຕ່ໄຂ່ມັນ. ໄຂ່ແລ້ວ ໄຂ່ແລ້ວປາ ໄຂ່ເນາະ. ໜ່ວຍໃຫຍ່. ເອົາ ອັນນີ້ຂອງກິນມາແຕ່ບ້ານນະ. ມາ ມາ ມາແຕ່ເຮືອນ ທ່ານຜູ້ຊົມ ທ່ານຜູ້ຟັງ. ເດີ ໝາກແຕງກໍເອົາມາແຕ່ເຮືອນ. ແທ້ປາຄໍ່ກໍມີ ບ້ານພາເລາະເພິ່ນເຮັດ ມັນໄດ້ປາຄໍ່ໂຕໜຶ່ງ. ນີ້ ໄດ້ໂຕດຽວແລ້ວມັນ ອັນນັ້ນ ມັນຍາກແລ້ວ ແກງເສຍ. ຍາກ ປັ່ນດຽວກໍຍາກເນາະ. ມັນປັ່ນດຽວຍາກ ແກງໃສ່ໝໍ້ແລ້ວກິນນ້ຳດຽວແລ້ວ ແລ້ວ ແລ້ວເນາະ. ແລ້ວ ໄຂ່ມັນກໍປັ່ນດຽວນີ້. ເລີຍ ອັນໄດ້ສາມໂຕໄຂ່ແນ່ເນາະ. ສາມໂຕກໍປັນໄດ້ຜູ້ລະໂຕ ນີ້ກໍໄດ້ໂຕດຽວ. ດຽວ ໃຫ້ໂຕດຽວ ໃຫ້ຜູ້ໜຶ່ງໄປເສຍໃຈຜູ້ໜຶ່ງ ໃຫ້ຜູ້ໜຶ່ງເສຍໃຈຜູ້ໜຶ່ງ. ແກງໃສ່ໝໍ້ ພາດຽວກິນນີ້ລະ ແລ້ວ ໂອ້ ແລ້ວ. ກໍແມ່ນແລ້ວ ເອົາອາຫານມານຳ ບໍ່ໄດ້ແລ້ວ ເອົາແນວກິນມານຳນະ ຈະບໍ່ຕຳແຕ່ແຈ່ວ ມັນບໍ່ເຊື່ອ ບໍ່ເຊື່ອເທື່ອ ຈັກມັນຊິໄດ້ບໍ່ໄດ້ນ້ອງນັ້ນມັນ. ໂອ້ ໝໍນີ້ຄັກແລ້ວ ຄັນມີຜູ້ກ້ອຍເນາະ. ຜັກກະໂດນນີ້ນະວ່າ ເອົາມາໄດ້ໃສ ຊື້ບໍ່ ຫຼືມີບໍ່ເອົາ? ບໍ່ໄດ້ຊື້. ຊື້ ວ່າ ກະໂດນຢູ່ເຮືອນ. ເດ້ແຈ່ວເດີ ປູກໄວ້ໃນເຮືອນນະບໍ່? ໂອ້ ຜັກສະເມັກ ຢູ່ໃສກໍມີ. ເຮົາຢາກໄດ້ຜັກສະເມັກ ຢູ່ນາກໍມີ. ຢາກໄດ້ຜັກສະເມັກ. ຜັກສະເມັກລະເອົາມາປູກໄວ້. ບ່ວງອັນດຽວບໍ່? ຂ້ອຍເອົາມາອັນດຽວ. ເອົ້າ ເຈົ້າທີ່ເຈົ້າຖານເນາະ ເຈົ້າດິນເຈົ້າດອນ ເຈົ້າຫ້ວຍເຈົ້າຮູ ເຈົ້າພູເຈົ້າຜາ ລູກຫຼານແຫຼະ ທຸກຍາກປາກໝອງແລ້ວ ມາຫາຢູ່ຫາກິນ ກິນເຂົ້າງ່າຍນຳເດີນະ ກິນປາ ປາກໍໃຫ້ໜ້ອຍໂພດ ປາຄໍ່ກໍໃຫ້ໂຕດຽວ. ເອົ້າ ກິນແລ້ວລະ ປົກປັກຮັກສາກັບພວກລູກຫຼານໄດ໋ ບໍ່ໄດ້ລົບຫຼູ່ຂູ່ເຂັນຫຍັງລະ ກິນນຳດຽວ. ກິນແລ້ວລະກໍຂໍແດ່ ຂີ້ເຫຍື້ອໃບຕອງໃຫ້ໃບໃຫຍ່ໆແດ່. ເອົ້າ ກິນ ກິນຮັກສົມຮັກສາໄດ໋ ໄປທາງໃດກໍບໍ່ໃຫ້ຄາ ມາທາງໃດກໍບໍ່ໃຫ້ຂໍ້ ໄຫຼຮອດເຮືອນເຖິງຊານ. ເອົ້າ ກິນນຳລູກນຳຫຼານເດີ. ສາມຄົນນີ້ລະ ມາເທື່ອໃດກໍສາມຄົນນີ້ລະ. ເອົາ ກິນ. ເປັນໃດ ຄັກບໍ່? ຍັງບໍ່ໄດ້ຊີມໄດ໋ ຜູ້ເຮັດນີ້ນະ. ຜັກບົວເອົາມາເປັນ ຮະ? ເດ້ ເດ້ ເລື່ອງມາ ຜັກບົວ ໄປປາກໃສ່ແນວນີ້ເລີຍ. ບໍ່ນັ້ນເວີຍ ບໍ່ຈາງບໍ່? ບໍ່ ບໍ່ ພໍດີ ບໍ່ ຕົວຢ່າງວ່າເຮົາບໍ່ກິນເຄັມ. ມາ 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 ທ່ານຜູ້ຊົມ ກິນເຂົ້ານຳດຽວເດີ ພີ່ໆນ້ອງໆ FC ທັງພາຍໃນ ຫຼື ຕ່າງປະເທດ ມາກິນເຂົ້າປ່ານຳດຽວເດີ. ມາພ້ອມທີມງານ ບ່າວແປງບັນນາ ທ່ານສາຍສະໝອນ. ເຄັມກວ່ານີ້ກໍກິນບໍ່ໄດ້ແລ້ວ. ແຕ່ວ່າ ໃຫ້ມັນຄ່ອຍລະຕື່ມອີກໜ້ອຍໜຶ່ງວ່າ ເຄັມ ເຄັມ. ອີກໜຶ່ງເລີຍ ຈ້າ ກິນໜູ ຂໍໂທດນະ. ມາປາກົດກິນລະຫາງມັນ ພໍແລ້ວ. ອັນນີ້ເອົາແນວກິນມາ ເອົາແນວກິນມາ ມັນ ເນາະ ມັນບໍ່ຢາກໝານ ຄືສະແໜງ ເນາະ. ແຕ່ເກົ່າກໍບໍ່ໄດ້ເອົາມາໃດ ອັນນີ້ຢ້ານມັນບໍ່ໄດ້ນະ ແນວນັ້ນນະ. ຈຳເປັນເນາະ. ຈຳເປັນບໍ່ໄດ້ກໍກິນຂອງເກົ່າ. ກິນເຂົ້າຢາແລ້ວເພິ່ນກໍໃຫ້ລະ ເຈົ້າທີ່ເຈົ້າທານເພິ່ນ. ເອົາກະທົບປາກົດມາ. ຄຳບໍ່ຈະໄດ້. ກໍກິນປັນເຂົ້າມື້ເຊົ້ານີ້ສອງໂຕ ປາກົດໂຕໜຶ່ງ ປາດຸກໂຕໜຶ່ງ ທອດ ກໍບໍ່ຮັກບໍ່ແນ່ ເຊົ້າ ເຊົ້າ ມ.ສາມ ເຈົ້າຄິດວ່າຢ້ານໝູ່ບໍ່ມານຳ ຢ້ານໝູ່ຄາວຽກ ເຂົາເຫັນ ແຕ່ເຊົ້າໝູ່ປະກາດພຸ້ນເນາະ ຢ້ານວຽກປະດົມພຸ້ນເນາະ ວຽກອັນເງິນພາສີເນາະ ປະຫຍັງ ດຽວນົກກໍມາ ນົກຄຳສະຫວາຍ ດຽວປ່ຽນດຽວ ປ່ຽນດຽວ ພາສີທີ່ດິນນະບໍ່ໄດ້ປ່ຽນນະ ທີ່ດິນນະຜູ້ດຽວ ຜູ້ດຽວນະ ແລ້ວ ຈັກເປີເຊັນພວກເຂົາໄລ່ໃຫ້ ທາງເມືອງເພິ່ນເອົາໄລ່ໃຫ້ເນາະ ບ້ານຂໍ 2 ເປີເຊັນນຳ ເປີເຊັນ ເຂົາບໍ່ເອົາຫຍັງຈັກກີບ ທີນີ້ແຫຼະ ໃນບ້ານລະຂໍ ເຂົ້າລວມບ້ານ ເອົາ ຫັກເອົາ ກິນເຂົ້າກໍໄດ້ເປັນກິບລະ ຈັດເນາະ ເຂົາບໍ່ເບິ່ງເນາະ ເອົາຄ່າປະມານມັນນັ້ນແລ້ວກໍ ເຫັນບໍ່ກິບພໍ່ບ້ານດອງ ສອງສາມຄຳ ທ່ານຜູ້ຊົມເອີຍ ໄປຫາປາ ພໍ່ບ້ານພໍ່ເລາະປ່ຽນບັນຍາກາດ ໄປຕັ້ງແຕ່ເຊົ້າເນາະ ຫາກໍມາຮອດເຮືອນດຽວນີ້ລະນະ ກໍໄດ້ຊ່ຳນີ້ລະ ບໍ່ມີປາໃຫຍ່ ໄດ້ຢູ່ປະມານໝ່ອງ ປະມານ 2 ໂລ ປະມານ 2 ໂລ ໂຕໃຫຍ່ແດ່ກໍເທົ່າແຕ່ວ່າປາດຸກ ເອົາໄວ້ແລ້ວບໍ່ປາດຸກ ເດ້ປາດຸກນະ ເດ້ ໄດ້ປາດຸກ ປາຄໍ່ລະບໍ່ໄດ້ມື້ນີ້ ປາຄໍ່ໂຕດຽວກໍພໍໄດ້ແກງກິນງ່າຍຊ້ຳ ພາດຽວແກງກິນງ່າຍ ສາມຄົນກິນປາຄໍ່ກັບປານັ້ນ ປາຂາວເດີ້ ມັນບໍ່ໄດ້ ທ່ານຜູ້ຊົມເອີຍ ເຂົາຊັອດ ເຂົາຊັອດ ໄປທາງໃດກໍເຫັນແຕ່ປານັ້ນ ເຫັນແຕ່ປາຕາຍ ເນາະ ຊ່ຳນີ້ກໍເອົາເນາະ ໃຄກວ່າຊື້ເນາະ 2 ໂລ ເທົ່ານັ້ນນັ້ນລະ.